ສະບາຍດີທຸກຄົນ, ຕອນນີ້ເຮົາກໍກ້າວເຂົ້າສູ່ເດືອນທີສີ່ຂອງປີແລ້ວເນາະ, ເຊິ່ງວ່າຊ່ວງນີ້ອາກາດກໍຈະຮ້ອນເປັນພິເສດ ແລະ ເມນູທີ່ຂາຍດີທີ່ສຸດໃນຕອນນີ້ກໍຄືກະແລັມນັ້ນເອງ. ສະນັ້ນມື້ນີ້ເຮົາຈະມາເຮັດກະແລັມເນາະ. ກ່ອນອື່ນເຮົາກໍຈະມາຕົ້ມນ້ຳໃຫ້ຟົດ ໃຫ້ເດືອດດີ ແລ້ວກໍໃສ່ສ່ວນປະກອບຕ່າງໆທີ່ເຮົາກຽມໄວ້ລົງໄປ. ຫຼັງຈາກນັ້ນເຮົາກໍຈະຕົ້ມຕໍ່ໃຫ້ນ້ຳຕານ ແລ້ວກໍສ່ວນປະກອບອີ່ຫຍັງຕ່າງໆໃຫ້ມັນລະລາຍເຂົ້າກັນດີເນາະ. ເມື່ອຕົ້ມສຸກແລ້ວເຮົາກໍຈະມາຄົນ ແລ້ວກໍຈະມາຕີໃຫ້ມັນຄາຍຄວາມຮ້ອນຈັກເລັກນ້ອຍ. ຫຼັງຈາກນັ້ນເຮົາຈະໃສ່ນົມຂຸ້ນຈືດລົງໄປ ເພື່ອຄວາມຫອມມັນຍິ່ງຂຶ້ນເນາະ. ເຊິ່ງວ່າຂັ້ນຕອນໃນການຕີກໍຈະໃຊ້ເວລາດົນໜ້ອຍໜຶ່ງ ເພາະວ່າຂັ້ນຕອນນີ້ຈະເຮັດໃຫ້ກະແລັມຂອງເຮົາຫັ້ນຈະບໍ່ເປັນເກັດນ້ຳກ້ອນໃຫຍ່ ແລ້ວກໍເວລາກິນກໍຈະມີຄວາມນຸ້ມ. ຫຼັງຈາກເຢັນໂຕແລ້ວ ເຮົາກໍຈະນຳມາໃຫ້ໃສ່ຖົງເນາະ, ເຊິ່ງວ່າຖົງທີ່ເຮົາໃສ່ກໍຈະເປັນຖົງໜຽວພິເສດສຳລັບເຮັດກະແລັມເນາະ. ຖ້າເຮົາໄປແຊ່ໃນຊ່ອງແຂງ ຫຼືວ່າຊ່ອງຟຣີດນີ້ກໍຈະບໍ່ແຕກເນາະ. ສຳລັບຄລິບນີ້ແມ່ນເຮົາໃຊ້ຖົງຂະໜາດ4x12ເນາະ. ຂາຍໃນລາຄາກ້ອນລະ1000ກີບ, ລາຄາສະບາຍກະເປົາສຳລັບນ້ອງໆນັກຮຽນນະຈ໊ະ.